ໃນວັນທີ 7 ພະຈິກ 2025 ໜ່ວຍພັກຮາກຖານຫ້ອງການກະຊວງການເງິນ ໄດ້ຈັດກອງປະຊຸມເຜີຍແຜ່ເຊື່ອມຊຶມເອກະສານສຳຄັນຂອງພັກ ໂດຍການເປັນປະທານຂອງສະຫາຍ ສົມຈິດ ຄຳມຸງຄຸນ ກຳມະການຄະນະບໍລິຫານງານພັກກະຊວງ, ເລຂາໜ່ວຍພັກຮາກຖານ, ຫົວໜ້າຫ້ອງການກະຊວງການເງິນ, ມີຮອງເລຂາໜ່ວຍພັກຮາກຖານ, ກຳມະການໜ່ວຍພັກ ແລະ ສະມາຊິກພັກສົມບູນສຳຮອງ ເຂົ້າຮ່ວມຢ່າງພ້ອມພຽງ. ໃນກອງປະຊຸມ, ສະຫາຍ ສົມຈິດ ຄຳມຸງຄຸນ ໄດ້ເຜີຍແຜ່ມະຕິຄະນະປະຈຳສະພາແຫ່ງຊາດ ກ່ຽວກັບການກຳນົດວັນສ້າງຕັ້ງສະພາປະຊາຊົນທ້ອງຖິ່ນ ແລະ ການກຳນົດການຈັດຊຸດສະພາປະຊາຊົນຂັ້ນແຂວງ ສະບັບເລກທີ 204/ຄປຈ ລົງວັນທີ 30 ກໍລະກົດ 2025 ເຊິ່ງຄະນະປະຈຳສະພາແຫ່ງຊາດໄດ້ຕົກລົງເຫັນດີ ກຳນົດເອົາວັນທີ 4 ສິງຫາ 1978 ເປັນວັນສ້າງຕັ້ງສະພາປະຊາຊົນທ້ອງຖິ່ນ ຫຼື ສະພາປະຊາຊົນຂັ້ນແຂວງ ແລະ ເຫັນດີປ່ຽນແປງການກຳນົດການຈັດຊຸດສະພາປະຊາຊົນຂັ້ນແຂວງຊຸດທີ 2 ປັດຈຸບັນເປັນຊຸດທີ 4 ແລະ ຊຸດທີ່ຈະເລືອກຕັ້ງໃນປີ 2026 ເປັນຊຸດທີ 5. ພ້ອມກັນນັ້ນ, ສະຫາຍເລຂາໜ່ວຍພັກຮາກຖານຫ້ອງການ ຍັງໄດ້ເຜີຍແຜ່ມະຕິກົມການເມືອງສູນກາງພັກ ກ່ຽວກັບການເພີ່ມທະວີການຊີ້ນຳນຳພາຂອງອົງຄະນະພັກທຸກຂັ້ນ ຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ສະບັບເລກທີ 26/ກມສພ ລົງວັນທີ 12 ກັນຍາ 2025 ເພື່ອໃຫ້ສະມາຊິກພັກກຳແໜ້ນຕໍ່ເນື້ອໃນສອງມະຕິດັ່ງກ່າວ ແລະ ສາມາດເຊື່ອມຊຶມເຜີຍແຜ່ໃຫ້ພະນັກງານກໍຄືປະຊາຊົນໄດ້ຮັບຮູ້ ແລະ ເຂົ້າໃຈ ເພື່ອເຮັດໃຫ້ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ດຳເນີນໄປຢ່າງຖືກຕ້ອງຕາມແນວທາງປ່ຽນແປງໃໝ່ຂອງພັກປະຊາຊົນປະຕິວັດລາວ ແລະ ໄດ້ຮັບຜົນສຳເລັດຢ່າງສະຫງ່າງາມ.